ລະບົບການເງິນໂລກ ແລະ ວິທີເອົາໂຕລອດຈາກເກມການເງິນຂ້າທາດ EP 19. ເຊື່ອບໍ່ວ່າທຸກໆທະນາຄານສາມາດພິມເງິນເພີ່ມໄດ້ດ້ວຍຕົນເອງ? ທຸກໆທະນາຄານ, ລວມທັງສະຖາບັນການເງິນທີ່ຮັບເງິນຝາກ, ລ້ວນແລ້ວແຕ່ສາມາດພິມເງິນເພີ່ມເຂົ້າໃນລະບົບໄດ້. ຕອນນີ້ຫຼາຍຄົນເລີ່ມສົນໃຈແລ້ວແມ່ນບໍ່ວ່າ ພວກເຂົາຈະພິມເງິນໄດ້ແນວໃດ? ບໍ່ແມ່ນຕິ? ພວກເຂົາຈະມີໂຮງງານພິມເງິນໃນທຸກໆທະນາຄານ ຫຼື ສະຖາບັນການເງິນໄດ້ແນວໃດ? ເຮົາມາຕິດຕາມນຳກັນວ່າພວກເຂົາເຫຼົ່ານັ້ນພາກັນພິມເງິນໄດ້ແນວໃດ? ທ່ານລອງນຶກພາບໂຕທ່ານມີເງິນປະມານ 1 ຕື້ກີບ ແລ້ວທ່ານນຳເອົາເງິນຈຳນວນດັ່ງກ່າວໄປຝາກທະນາຄານ ຫຼື ສະຖາບັນການເງິນທີ່ຮັບເງິນຝາກ. ເຊື່ອບໍ່ວ່າທະນາຄານເຫຼົ່ານັ້ນຈະບໍ່ເອົາເງິນທ່ານວາງໄວ້ລ້າໆ ເພື່ອຮັບຜິດຊອບຈ່າຍແຕ່ດອກເບ້ຍໃຫ້ທ່ານ, ແຕ່ທະນາຄານນັ້ນຈະນຳເອົາເງິນຂອງທ່ານໄປປ່ອຍກູ້ຕໍ່ ເພື່ອຈະຫາດອກເບ້ຍເງິນກູ້ມາຊຳລະດອກເບ້ຍເງິນຝາກໃຫ້ທ່ານ. ແນ່ນອນວ່າດອກເບ້ຍເງິນກູ້ຈະສູງກວ່າດອກເບ້ຍເງິນຝາກ. ທະນາຄານກໍຈະເອົາສ່ວນຕ່າງລະຫວ່າງດອກເບ້ຍເງິນກູ້ ແລະ ດອກເບ້ຍເງິນຝາກມາເປັນຄ່າບໍລິຫານອົງກອນ ແລະ ເປັນກຳໄລຂອງທະນາຄານ. ແຕ່ສິ່ງສຳຄັນຄືທະນາຄານຈະນຳເອົາເງິນຈຳນວນ 1 ຕື້ກີບທີ່ທ່ານມາຝາກນັ້ນ ໄປປ່ອຍກູ້ປະມານ 900 ລ້ານກີບ ແລະ ສຳຮອງໄວ້ໃຫ້ທ່ານພຽງ 100 ລ້ານກີບເທົ່ານັ້ນ. ເປັນຫຍັງຄືເປັນແນວນັ້ນ? ກໍຍ້ອນວ່າຕາມລະບຽບຂອງທະນາຄານທີ່ຈະນຳເອົາເງິນຝາກໄປປ່ອຍກູ້ຕໍ່ນັ້ນ ຕ້ອງມີການສຳຮອງໄວ້ຈຳນວນໜຶ່ງ ເພື່ອລູກຄ້າມາຖອນ. ເຊັ່ນດຽວກັນ, ຈຳນວນລູກຄ້າເງິນຝາກທະນາຄານກໍຈະມີຈຳນວນຫຼາຍ, ຈຳນວນລູກຄ້າເງິນກູ້ຂອງທະນາຄານກໍມີຈຳນວນຫຼາຍເຊັ່ນກັນ. ໝາຍຄວາມວ່າຈຳນວນເງິນທີ່ລູກຄ້າໄປຝາກທະນາຄານນັ້ນ ຖ້າທຸກຄົນແຫ່ໄປຖອນເງິນສົດພ້ອມໆກັນ ກໍຈະເຮັດໃຫ້ທະນາຄານບໍ່ສາມາດເອົາເງິນສົດມາໃຫ້ລູກຄ້າທຸກໆຄົນຖອນພ້ອມກັນໄດ້. ເມື່ອເປັນແນວນັ້ນ ຈະສົ່ງຜົນກະທົບຕໍ່ທະນາຄານເກີດເປັນແບັງຣັນ ຫຼື ເອີ້ນວ່າທະນາຄານລົ້ມນັ້ນເອງ. ເພາະເງິນສົດສ່ວນໃຫຍ່ທະນາຄານໄດ້ໄປປ່ອຍກູ້ໝົດແລ້ວ, ຈຶ່ງບໍ່ສາມາດນຳເງິນມາໃຫ້ລູກຄ້າເງິນຝາກຖອນໄດ້ໃນເວລາອັນສັ້ນ. ແລ້ວທະນາຄານທຸລະກິດເຫຼົ່ານັ້ນພິມເງິນໄດ້ແນວໃດ ແລະ ຈະພິມເງິນຕອນໃດ? ກໍຄືຫົວຂໍ້ຂ້າງຕົ້ນຂອງພວກເຮົານັ້ນເອງ. ກໍຄືວ່າປົກກະຕິເງິນຢູ່ໃນລະບົບມີຈຳນວນ 1 ຕື້ກີບຢູ່ແລ້ວ, ແຕ່ພໍເຮົານຳເອົາເງິນຈຳນວນນັ້ນໄປຝາກກັບທະນາຄານ ແລະ ທະນາຄານນຳເອົາເງິນຈຳນວນ 900 ລ້ານກີບໄປປ່ອຍຕໍ່, ສະແດງວ່າເງິນໃນລະບົບໄດ້ເພີ່ມຂຶ້ນຈາກ 1 ຕື້ກີບ ເປັນ 1 ຕື້ 900 ລ້ານກີບ, ເພາະເງິນ 1 ຕື້ກີບເປັນສິດຂອງເຮົາທີ່ສາມາດຖອນມານຳໃຊ້ໄດ້ທຸກເວລາ, ສ່ວນເງິນ 900 ລ້ານກີບທີ່ລູກຄ້າຢືມໄປ ກໍຖືກນຳໃຊ້ຢູ່ໃນລະບົບເສດຖະກິດຕະຫຼາດເຊັ່ນກັນ. ໃນໂລກນີ້ ບໍ່ວ່າຈະເປັນທະນາຄານທຸລະກິດ ຫຼື ທະນາຄານລັດ ຫຼື ສະຖາບັນການເງິນໃດໆ ກໍຮັບເງິນຝາກຈຳນວນມະຫາສານ ແລະ ປ່ອຍກູ້ຈຳນວນມະຫາສານພໍໆກັນ, ຈຶ່ງເຮັດໃຫ້ຈຳນວນເງິນທີ່ໃຊ້ກັນໃນລະບົບປັດຈຸບັນນີ້ ບໍ່ຮູ້ວ່າມີຈຳນວນເທົ່າໃດກັນແທ້. ນັ້ນໝາຍເຖິງວ່າຈຳນວນເງິນທີ່ແທ້ຈິງທີ່ຖືກເພີ່ມຂຶ້ນໃນລະບົບແຕ່ລະວັນນັ້ນ ບໍ່ຮູ້ວ່າມີປະລິມານເທົ່າໃດເຊັ່ນກັນ. ແລ້ວໃຜທີ່ສາມາດພິມເງິນເປັນໃບອອກມາໄດ້ແທ້ ແລະ ພິມໄດ້ຫຼາຍທີ່ສຸດໃນໂລກ? ພວກເຮົາຈະມາຕິດຕາມນຳກັນໃນ EP ຕໍ່ໄປ. ແຕ່ກ່ອນຈະໄປ, ຝາກທ່ານກົດໄລ, ກົດແຊ, ກົດຫົວໃຈ ເພື່ອເປັນກຳລັງໃຈໃຫ້ ດຣ Financial ເດີ ຫຼື ທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ.